ສະບາຍດີທຸກຄົນ ສະບາຍດີຈາກຝຣັ່ງເສດເນາະທຸກຄົນ. ຕອນນີ້ກົບກຳລັງຈະໄປສະຖານທີ່ໜຶ່ງ ຈັກອ່ານຈັ່ງໃດ ອ່ານຊື່ຍາກເດ້ ອັນນີ້ ຍິນບໍ່? Musée du Louvre. Musée du Louvre ແມ່ນບໍ່? Musée du Louvre. Musée du Louvre. Musée du Louvre ຫັ້ນແຫຼະ ມັນເປັນອັນມິວຊຽມທຸກຄົນ ມັນເປັນພິພິທະພັນໃຫຍ່ເດ້ ແຕ່ວ່າກົບຈະບໍ່ໄດ້ເຂົ້າໄປໃນເດ້ທຸກຄົນ. ຕາມສະໄຕເຮົາເນາະ ເຮົາມາໃຫ້ຮູ້ໃຫ້ເຫັນ. ເຂົ້າໄປກະ 20 ຢູໂຣພຸ້ນນະທຸກຄົນ ໄປກະ ສຳລັບກົບເດ້ ມັນກະບໍ່ມີອີ່ຫຍັງຫັ້ນນະ ເຮົາກະເບິ່ງທາງນອກເອົາ. ໂອ້ ຢູ່ແຖວນີ້ຕຶກງາມເດ້ ເຫັນໄໝ? ເຫັນບໍ່? ຕຶກງາມ. ອັນນີ້ທາງເຂົ້າທຸກຄົນ 20 ຢູໂຣມັນຈະເຂົ້າໄປ. ຝັ່ງພຸ້ນກໍຈະມີຂອງຝາກນະ ເຕັມເລີຍ. ລະແວກນີ້ນັກທ່ອງທ່ຽວຫຼາຍນະ. ໄປລອງເບິ່ງດູ ຍ່າງເຂົ້າໄປເບິ່ງກ່ອນ. ເສຍທິເກັດຫວາ? ໃຫຍ່ເດ້ ແລ້ວກະເຮັດເປັນຮູບໜ້າຄົນ ໜ້າພະເຢຊູອີ່ຫຍັງບໍ ຂອງເຂົາເຈົ້າບໍ? ແມ່ນ ງາມເດ້. ງາມອີ່ຫຼີເດ້ທຸກຄົນ ລອງເຂົ້າໄປເບິ່ງກ່ອນ. ງາມ ງາມເດ້. ເບິ່ງຫີນນີ້ນະ ຫີນຄືແບບສະໄໝແຕ່ດົນນະທຸກຄົນ. ບລັອກບັກໃຫຍ່ໆ ເຂົາເຮັດຈັ່ງໃດວະ? ເຂົາເອົາທາດມາເຮັດບໍ່ວະ? ອໍ ດີເທວພຸ້ນ. ໃຫຍ່ເນາະ. ອັນນີ້ຊິເຮັດຄອນເສີດຕິບໍ? ອາກາດເຢັນເນາະທຸກຄົນ ກະຊິໄອຄືເກົ່າ. ເວົ້າໄປກະຢ່າຟ້າວລຳຄານກັນເດີທຸກຄົນ. ເບິ່ງ ເບິ່ງຫຼ່ຽມອັນນີ້ນະ ໂຄດງາມ ດີເທວບັກຫຼາຍນີ້. ຊີ້ມືໄດ້ບໍ່ລະ? ທຸງກາຝຣັ່ງພຸ້ນເນາະ. ໃຫຍ່ໃດ໋. ຕູ້ກໍບັກໃຫຍ່ໆເນາະ ກໍມີລວດລາຍ. ດຽວຊິຊອກຂໍ້ມູນໃຫ້ທຸກຄົນເບິ່ງເນາະ. ທຸກຄົນຫາກະອ່ານປະຫວັດມື້ກີ້ນີ້ເນາະ. ອັນນີ້ສະຖານທີ່ນີ້ເອີ້ນວ່າ Musée du Louvre Musée du Louvre ມັນກໍຈະອ່ານຍາກແດ່ເນາະ ພາສາຝຣັ່ງ. ນີ້ສ້າງຕັ້ງຂຶ້ນໃນປີ 1190 ພຸ້ນນະ ຕັ້ງແຕ່ອັນນັ້ນເພື່ອເປັນປ້ອມປາການເດ້ ແຕ່ກ່ອນເນາະ. ສ້າງຕັ້ງແຕ່ປີ 1190 ເພື່ອເປັນປ້ອມປາການ. ເຊຍ ປ້ອມປາການໂຄດໃຫຍ່. ຕໍ່ມາຜັນປ່ຽນເປັນພະລາຊະວັງຂອງກະສັດຝຣັ່ງເສດ. ຫຼັງຈາກນັ້ນຝຣັ່ງ Revolution ເນາະ 1789 ອາຄານຖືກເປີດເປັນພິພິທະພັນໃນປີ 1793 ທຸກຄົນ. 836 ປີ ເຂົາເຈົ້າສ້າງຕັ້ງແຕ່ພຸ້ນທຸກຄົນ. ເຊຍ 800 ປາຍປີ. ກໍຈະເຂົ້າໄປເບິ່ງເນາະ ເພາະວ່າທາງໃນນີ້ນະ ທາງໃນພິພິທະພັນໂຕນີ້ເນາະ ມັນຈະມີອັນຜົນງານສິລະປະຫຼາຍກວ່າ 35,000 ຊິ້ນທຸກຄົນ ແລະ ຜົນງານທີ່ດີທີ່ສຸດກໍຄືຮູບໂມນາລິຊາທຸກຄົນ ຢູ່ໃນນີ້ແຫຼະເນາະ. ໃຜຄິດພາບບໍ່ອອກ ດຽວກົບຊິຂຶ້ນຮູບໃຫ້ເນາະ. ໂມນາລິຊາ ຮູບຜູ້ຍິງນີ້ນະ ເປັນຜົນງານຂອງ ອີ່ຫຍັງເກາະ ລີໂອນາໂດ ດາວິນຊີ. ແລະ ຄົນມານີ້ ມາຝຣັ່ງເສດກະຕ້ອງໄປເຊັກອິນ ເຂົ້າໄປເບິ່ງໂມນາລິຊາ. ກໍເບິ່ງປີ້ລະເມື່ອກີ້ນີ້ ປະມານ 40 ຢູໂຣ ກໍປະມານ 150 ດອນ ລ້ານກີບທຸກຄົນ 1,500 ເນາະ ປະມານນີ້. ກະເລີຍຕັດສິນໃຈວ່າ ໂອເຄ ຊັ້ນເຮົາບໍ່ເຂົ້າ. ໄດ້ກິນເຂົ້າຫຼາຍຄາບແລ້ວເດ້. ມາທ່ຽວແບບປະຢັດເນາະທຸກຄົນ. ອັນນີ້ກໍແມ່ນງົບກົບຫັ້ນແຫຼະ ງົບກົບເນາະ. ເຮົາກໍບໍ່ໄດ້ເງິນຫຼວງຫຼາຍຈາກຢູທູບອີ່ຫຍັງດອກ. ມັນກໍເປັນເງິນທີ່ວ່າເຮົາເກັບ ເຮົາໄປທົວຄອນເສີດຢູ່ເມກາ ທີ່ວ່າເກັບມາຕັ້ງແຕ່ພຸ້ນແຫຼະ ແລ້ວກໍເຮັດວຽກປະຈຳໃນຕອນນັ້ນເນາະ. ເຮົາກໍມາທ່ຽວ ກໍຢາກເຂົ້າໄປເບິ່ງຢູ່. ຫຼາຍຄົນກໍຄອມເມັນມາເນາະ ໄອເຟວຄືບໍ່ຂຶ້ນໄປ ອັນນັ້ນຄືບໍ່ຂຶ້ນໄປ. ເຮົາກໍຢາກຂຶ້ນແຫຼະ ແຕ່ມັນຈຳເປັນທຸກຄົນເອີຍ ມັນແພງ. ເອົາໄວ້ໂອກາດໜ້າເນາະທຸກຄົນ ມື້ໃດທີ່ຍອດວິວກົບໄປ ແລະ ໄດ້ເງິນຈາກຢູທູບຫຼາຍໆ ສັນຍາເລີຍຈະກັບມາອີກ. ຈະກັບມາອີກ ແລ້ວກໍຊິຂຶ້ນ ຊິເຂົ້າໄປເບິ່ງທຸກສະຖານທີ່ທ່ຽວເລີຍ. ເທື່ອນີ້ເຮົາກະທ່ຽວແບບຕາມງົບກ່ອນເນາະ. ອີກຢ່າງມັນກະເປັນເງິນກ້ອນສຸດທ້າຍຂອງເຮົາ ເຮົາກໍບໍ່ຢາກໃຊ້ມັນຈົນແບບໄປສຸລຸສຸລ່ວຍຫັ້ນນະ. ມັນເຂົ້າໄປມັນກໍດີຫັ້ນແຫຼະ ກໍໄດ້ເຫັນເນາະ. ແຕ່ສຳລັບກົບ ຄວາມຄິດກົບໃນນະຕອນນີ້ ເຂົ້າໄປກໍເຫັນແຕ່ຮູບໂມນາລິຊາຊື່ໆ ກັບສິລະປະ ກັບເງິນ 50 ດອນ ມັນກໍແພງເນາະທຸກຄົນ. ເອົ້າ ກໍມີແຕ່ຊ່ວຍປັ່ນຍອດວິວຫັ້ນແຫຼະ. ກົບກໍເປັນຄົນແລກ ເວົ້າງ່າຍໆຊະ ເປັນຊ່ອງທ່ອງທ່ຽວແລກ ວລັອກຊະ ທີ່ວ່າເຮົາມາທ່ຽວຢູໂຣບ ແລ້ວກໍພາທຸກຄົນທ່ຽວຈັ່ງຊີ້. ມັນກໍອາດຈະຍັງບໍ່ເພີເຟັກເນາະ ຄືຊ່ອງໃຫຍ່ໆ ຊ່ອງໄທ ຊ່ອງຫຍັງ. ເຮົາກໍທ່ຽວຕາມງົບນະ ວ່າຊັ້ນຊະ. ຄືກົບທ່ຽວນີ້ກໍເຫັນນ້ອງໆຢູ່ລາວເຂົາກໍມັກເດ້ ເຂົາກໍວ່າ ໂອ້ ຢາກໄປແບບອ້າຍກົບ. ເຮົາກໍຊິທ່ຽວໃຫ້ເບິ່ງ ແລ້ວກໍຊິໃຊ້ເງິນໃຫ້ຄຸ້ມທີ່ສຸດ ປະຢັດທີ່ສຸດເດ້. ຈຸດນີ້ທຸກຄົນ ຈັກເຂົາເອີ້ນອີ່ຫຍັງເນາະ ມັນຈະເປັນຟີລຄືພີລາມິດນະ ສາມຫຼ່ຽມຂຶ້ນໄປນະ. ກໍວ່າມາຖ່າຍຮູບຢູ່ນີ້ກໍໂອເຄລະ ບໍ່ຖ້າເຂົ້າໄປເບິ່ງແວນໂກະກໍໄດ້ລະ. ຫາກໍເຫັນກັບຕາເນາະ ເຮົາກໍເຫັນແຕ່ຢູ່ໃນຄລິບຄົນອື່ນ. ມື້ນີ້ເຮົາກໍໄດ້ມາເຫັນກັບຕາ ແລ້ວກໍເຮົາໄດ້ມາພາທຸກຄົນເບິ່ງ. ໂອ້ຍ ດີໃຈທຸກຄົນເອີຍ. ເບິ່ງຢ່າງໜຶ່ງກໍຄືຝັນແດ່ ຄືຝັນໄປນີ້ແຫຼະ ເພາະວ່າອາຊີບຢູທູບເບີນີ້ກົບແບບເປັນຝັນກົບເລີຍເນາະ ເປັນຄວາມຝັນຫັ້ນນະເດ້. ອັນນີ້ຕໍ່ແຖວເຂົ້າໄປເບິ່ງສິລະປະຢູ່ໃນ ອັນນີ້ກໍປິດເດິກຢູ່ເດ້ ຄືວ່າ 9 ໂມງພຸ້ນນະ 9 ໂມງແລງ. ຈະມີອັນນີ້ພ້ອມ ໃຫຍ່ໆ ໃຫຍ່ໆເລີຍ. ພຸ້ນ ຄົນເຂົ້າເພື່ອໄປເບິ່ງໂມນາລິຊາ ເບິ່ງຮູບ. ໂອ້ຍ ໜາວທຸກຄົນ. ເຮົາກໍເບິ່ງໂມນາລິຊາຜ່ານອິນເຕີເນັດໄປກ່ອນເນາະ. ອາກາດດີ ໂຄດດີເລີຍ. ດຽວຊິເກັບຟຸດເທດ ເອົາໂທລະສັບຖ່າຍໃຫ້ທຸກຄົນເບິ່ງເດີທຸກຄົນ. ງາມອີ່ຫຼີເດ້ ເພາະວ່າດີເທວນີ້ມັນຕ້ອງເອົາໂທລະສັບຖ່າຍນະ. ສ້າງຕັ້ງແຕ່ 800 ກວ່າປີ ໂຄດເກັ່ງເລີຍ. ຄົນຄິດຄົ້ນນີ້ໂຄດເກັ່ງ. ງາມເນາະທຸກຄົນເນາະ ງາມເດ້. ຕອນນີ້ກໍແດດອອກ ຕອນນີ້ເວລາ 5 ໂມງປາຍ 22 ທຸກຄົນ. ໄປ ເຮົາກົບກໍຊິຍ່າງອ້ອມນີ້ແຫຼະ. ໃຫຍ່ເດ້ ພຸ້ນຍັງມີທາງໜ້າອີກ. ບໍ່ເຫັນສະຕຣີດຟູດເນາະ ຕ່າງຈາກບ້ານເຮົາເນາະ. ບ້ານເຮົານີ້ ໝ່ອງທ່ອງທ່ຽວນີ້ມີເລີຍ ອັນນີ້ບໍ່ເຫັນ. ສະແກມເມີມັນກໍມີຫຼາຍຄືກັນເດ້ຢູ່ນີ້. ເພາະວ່າມື້ກີ້ນີ້ເຫັນເຂົາເຈົ້າຫຼຽວເບິ່ງກົບແຫຼະ ເຂົາເຈົ້າເລັງເບິ່ງ ມັນກໍຍ່າງມາແຫຼະ. ມັນກໍຈະມາແບບໃນຮູບແບບ Excuse me ໃຫ້ຂໍຄວາມຊ່ວຍເຫຼືອອີ່ຫຍັງປະມານນີ້ນະ. ແຕ່ກົບກໍ No, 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 no English. ງາມເດ້. ມື້ກີ້ກໍເຫັນຄົນໄທເນາະ ຄົນໄທກໍມາທ່ຽວຫຼາຍເດ້ຢູໂຣບ. ໂອ້ ໃຫຍ່ດີເວີຍທຸກຄົນ. ພຸ້ນນະ ແມ່ ງາມເດ້. ອັນນີ້ມັນມືດເນາະ ຕ້ອງເອົາໂທລະສັບຖ່າຍແຫຼະ. ຈັ່ງໃດກໍໄດ້ມາແລ້ວເນາະທຸກຄົນ ຂໍນັ່ງຊຶມຊັບບັນຍາກາດຈັກໜ້ອຍໜຶ່ງຊະ ເພາະວ່າເຮົາກໍບໍ່ຮູ້ວ່າມື້ໃດເຮົາຊິໄດ້ກັບມາອີກ. ຄັນຊ່ອງຢູທູບບໍ່ໄປ ກະຈະບໍ່ເຫັນກົບທ່ຽວຕ່າງປະເທດແລ້ວເນາະທຸກຄົນ ເພາະວ່າ no money ລະ ກະຊິເຫັນແຕ່ຢູ່ລາວ ຢູ່ກັບທີມງານ ຫຼືວ່າໄປທ່ຽວຕ່າງຂອບຕ່າງແຂວງ ສ່ຳນັ້ນແຫຼະເນາະ. ເພາະວ່າເຮົາກະຕັ້ງໃຈເຮັດຄລິບ ມັນກະວິວບໍ່ໄປເດ້ ກະໄດ້ສ່ຳນີ້ເນາະ. ຂໍຊຶມຊັບບັນຍາກາດກ່ອນຊະ. ໄດ້ມາແລ້ວກະຊຶມຊັບເນາະ ກິນຂະໜົມໄປທຸກຄົນ ເອົາມາແຕ່ບ້ານເນາະ. ຄັນວ່າຊື້ເອົາຢູ່ນີ້ກະ 2 ຢູໂຣ. ນີ້ແຫຼະທີ່ວ່າກົບແພນມາທ່ຽວເນາະ ກຽມຂະໜອກຂະໜົມອີ່ຫຍັງມາ ເອົາມາກິນຢູ່ສະຖານທີ່ທ່ອງທ່ຽວຈັ່ງຊີ້. ອ້າວ ແທັກຊີ ແທັກຊີ ຂີ່ບິສກິດ. ຢ່າງໜ້ອຍ ເວລາເຮົາເຖົ້າໄປ ເຮົາມາເບິ່ງຄລິບນີ້ ເຊື້ອ ຕອນນັ້ນກູມາຝຣັ່ງ ມາມິວຊຽມນີ້ເນາະ ແລ້ວມາກິນຂະໜົມນີ້ເດ້. ຕອນນັ້ນກົບເຖົ້າແລ້ວມາເບິ່ງຄລິບນີ້ກໍຄືຊິຢາກຫົວເນາະ. ໃຊ້ຊີວິດລະ ຄຸ້ມຢູ່ ຄຸ້ມລະ. ບາງທີມື້ໃດເຫງົາໆກໍມາເບິ່ງຄລິບເກົ່າຕົວເອງຈ້ະ. ຕອນນີ້ນີ້ທຸກມື້ນີ້ເຮັດຢູທູບ ກໍສ່ຳກັບເຮັດເອົາໄວ້ເບິ່ງ ເອົາໄວ້ເບິ່ງຕອນເຮົາຄິດຮອດໂມເມັນໄປທ່ຽວໄປຫຍັງ. ແລ້ວກໍຂອບໃຈທຸກຄົນທີ່ເບິ່ງເນາະ. ມີຄວາມສຸກ. ບໍ່ຮູ້ຊິເວົ້າຫຍັງເນາະທຸກຄົນ. ມັນຊິໄຫ້ຍ້ອນວ່າ ມັນຊິຊຶ້ງຍ້ອນວ່າກັບໄປກະເງິນໝົດ ກັບຕອນນີ້ໄດ້ມາເຫັນກະຊາບຊຶ້ງ. ມັນທັງສອງຢ່າງ ອາລົມໃນຕອນດຽວ ທຸກຄົນ ມັນເປັນຟີລນັ້ນນະ. ກັບໄປກູກໍບໍ່ມີເງິນແລ້ວ ຄລິບກູບໍ່ໄປ ກູກໍຈັກຊິເຮັດຈັ່ງໃດຊີ້ນະ ມັນຈະຄິດຈັ່ງຊັ້ນນຳເນາະ. ແລ້ວກໍດີໃຈທີ່ຕົວເອງພາຕົວເອງມາຮອດຈຸດນີ້. ທຸກຄົນເຫັນຟາວເດຊັນຄາເທຍ ເອົ້າ ຄາເທຍຂອງຝຣັ່ງຫວາ ແບຣນເນມເນາະ. ໄປ ເຮົາກໍຊິຍ່າງກັບໂຮສເທວທຸກຄົນ. ເລື້ອຍໆເນາະ. ຄລິບກົບຈະບໍ່ເຮັດໃຫ້ດົນເດີ້ທຸກຄົນ ປະມານ 15 ຫາ 20 ປາຍນາທີ ປະມານນີ້. ທຸກຄົນ ຕອນນີ້ກົບກຳລັງຍ່າງຈະກັບໂຮສເທວເນາະ ກໍມາເຫັນສວນສາທາລະນະ. ບໍ່ອີ່ຫຼີຈະບໍ່ໄດ້ຢຽບຫຍ້າເຂົາເຈົ້າເດ້ ຫຍ້າຝຣັ່ງເນາະ. ເບິ່ງທາງເຂົາເຈົ້າ ດິນກໍບໍ່ສູ້ໄດ້ຢຽບ ບ້ານເຂົາເຈົ້າ. ຈະເລີນໂພດກະຈັກຈັ່ງໃດເນາະທຸກຄົນ. ສອງແງ່ສອງງາມນະ ມັນກະແລ້ວແຕ່ເນາະ. ອາດຈະເປັນນຳເຮົາຢູ່ຫັ້ນແຫຼະເນາະ ເຮົາຢູ່ລາວ ເກີດຢູ່ລາວ ເຮົາອາດຈະມາຈັ່ງຊີ້ມາໄດ້ ແຕ່ໃຫ້ຢູ່ນີ້ຄືຊິຢູ່ບໍ່ໄດ້ທຸກຄົນ ອີ່ຫຼີເດ້. ຂະໜາດມາຢູ່ນີ້ 2 ວັນຊື່ໆ ກໍຍັງຮູ້ສຶກວ່າຢາກໄປຍ່າງປ່າເດ້ ມັກທຳມະຊາດ. ໂຫດຂະໜາດ ເມື່ອກີ້ທຸກຄົນ ຍ່າງໄປເຫັນຕຳຫຼວດກັບໜ້າຈະພວກເປັນແກັງສະເຕີ ຫຼືວ່າພວກເສບຢາບໍ ຄົນໂຕແບບ ໂອ້ ໜັກເນາະ ປານຢູ່ໜັງເລີຍເວີຍ. ເມື່ອກີ້ນີ້ເຮົາກໍຊັອກຢູ່ເນາະ ບ້ານເຮົາມັນບໍ່ມີຈັ່ງຊີ້ເດ້ ກໍເລີຍຂ້ຽວຍ່າງອອກມາ ຢ້ານບໍ່ປອດໄພ. ຕຳຫຼວດກໍໃສ່ຊຸດເກາະ ບໍ່ຄົນໂຫດເນາະ. ປາດໂທ້ ໄປຝັ່ງໃດລະບັດນີ້? ອ້ອມນີ້ ອ້ອມນີ້ໄປຊື້. ເຈົ້າກໍມານັ່ງກິນວາຍກິນ ຄັກດີເດ້. ແຕ່ຄົນຜິວດຳຢູ່ລະແວກນີ້ຢ້ານຂະໜາດເລີຍ. ເຂົ້າໃຈແລ້ວ ເຂົ້າໃຈແລ້ວ ທີ່ວ່າມັນອັນຕະລາຍນະທຸກຄົນ. ໂທລະສັບອີ່ຫຍັງຈັ່ງຊີ້ເດ້ ຍ່າງມີແຕ່ກຽມຟັນສອກໃສ່ແຫຼະ ມວຍລາວມວຍໄທເນາະ. ຍ່າງກາຍເມື່ອກີ້ນີ້ເຫັນອັນນັ້ນເນາະທຸກຄົນ ເຫັນອາຫານຢ່າງລະ 10 ຢ່າງລະ 15 ຢູໂຣ. ກົບກໍເລີຍສົງໄສວ່າຄ່າຄອງຊີບຢູ່ປະເທດຝຣັ່ງນີ້ເທົ່າໃດ? ດຽວນີ້ກໍໄປຊອກຂໍ້ມູນມາເນາະ. ເມືອງໃຫຍ່ນີ້ ສະເລ່ຍຕໍ່ເດືອນເປັນໂດລາເນາະທຸກຄົນ 2,300 ຫາ 3,000 ດອນ. ຄັນເປັນຢູໂຣກໍ 2,100 ຫາ 2,750. ອັນນີ້ແມ່ນເງິນເດືອນຂັ້ນຕ່ຳທີ່ວ່າເຂົາເຈົ້າຢູ່ນີ້ ສົມພໍເຂົາກິນຢ່າງລະ 10 ດອນອີ່ຫຍັງເນາະ. ເງິນເຂົາໄດ້ຫຼາຍ ຖ້າທຽບກັບບ້ານເຮົາໄດ້ຫຼາຍ. ຂ້າມທາງກ່ອນ. ມັນອາດຈະມີຄົນທີ່ວ່າໄດ້ຫຼາຍກວ່າຫັ້ນເນາະ. ອັນນີ້ແບບໜ້າຈະພະນັກງານທົ່ວໄປຊີ້ນະ. ອັນນີ້ກົບກໍຖາມ ChatGPT ເນາະ AI ມັນຕອບທຸກຄົນ. ຄືຄົນລາວເຮົານີ້ ຄືກົບນີ້ມາທ່ຽວນີ້ມັນແພງເນາະທຸກຄົນ. ເຮົາບໍ່ໄດ້ໄດ້ເງິນປານນັ້ນນະ ແພງເດ້. ເຮົາກະທ່ຽວແບບປະຢັດເອົາ ຕາມສະໄຕ ຄືກົບເວົ້າຕະຫຼອດ. ເອົາ ຄລິບນີ້ໜ້າຈະດົນແລ້ວທຸກຄົນ ເຈີກັນຄລິບໜ້າເດີທຸກຄົນ. ມື້ນີ້ກະພາທຸກຄົນມາອັນມິວຊຽມ ລົດຕຳຫຼວດ ພາທຸກຄົນມາມິວຊຽມໂຕນັ້ນເນາະ ຈັກຊື່ຫຍັງ ອ່ານຍາກຂະໜາດ ທີ່ມັນເປັນພີລະມິດເນາະ. ເຮົາກໍດີໃຈທີ່ເຮົາໄດ້ມາຮອດແຫຼະທຸກຄົນ. ເອົາໄວ້ຕິດໜີ້ເນາະ ມື້ໃດທີ່ກົບດັງກ່ອນຊະ ກົບດັງ ເພງດັງບໍ ຫຼືວ່າເຮັດວລັອກດັງ ຄົນຕິດຕາມຫຼາຍ ຍອດວິວແບບຫຼັກແສນອັບນີ້ກະຊິພາທຸກຄົນເຂົ້າໄປເບິ່ງເນາະ. ຂໍສັນຍາ ສັນຍາອີ່ຫຼີ. ບາຍບາຍທຸກຄົນ ເຈີກັນຄລິບໜ້າ. ບາຍບາຍ. ປິດຄລິບແລ້ວທຸກຄົນ ແຕ່ວ່າຊື້ອັນນີ້ເນາະ ກັບນ້ຳດື່ມ ເບິດໄປເທົ່ານີ້ 2.15 ດອນເນາະ 46 ພັນກີບທຸກຄົນ ຊື້ນ້ຳດື່ມໄປ. ບາຍບາຍ ບາຍບາຍອີ່ຫຼີລະທຸກຄົນ. ດຽວກົບຊິ ລວມຄ່າໃຊ້ຈ່າຍມື້ນີ້ໃຫ້ເບິ່ງເນາະ. ມື້ນີ້ມີແຕ່ຄ່າໂຮສເທວກັບຄ່າອັນນີ້ ເພາະວ່າເຮົາໄປໃສເຮົາກໍຍ່າງເອົາ. ດຽວຈະຂຶ້ນໃຫ້ທຸກຄົນເບິ່ງເນາະ. ອັນນີ້ເປັນມື້ທີສອງທຸກຄົນ ປະມານນີ້ເນາະ. ຊັນນີ ດີໄລ ແຄລິຟໍເນຍທຸກຄົນ. ເອົ້າ ຂອງເມກາມາຢ່າງນີ້ ໝາກຝຣັ່ງໄດ້ກິນຂອງເມກາຢູ່ເນາະ. ບໍ່ເຫັນເຊເວັນອີເລເວັນເນາະ. ເອົ້າ ບາຍບາຍອີ່ຫຼີລະທຸກຄົນ ບາຍບາຍ. ຂອບໃຈເດີ ຂອບໃຈທຸກຄົນທີ່ເບິ່ງຈົນຈົບເນາະ. ບາຍບາຍ ມືດລະ.